າຍສະບາຍດີເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນທາງໃກ້ທາງໄກ ລາວ ໄທ ແລະກະຕ່າງປະເທດນຳເດີ. ມາພົບມາພໍ້ກັບບ່າວລົດ Channel ອີກຄືເກົ່າທຸກຄົນ. ມື້ນີ້ກໍເປັນມື້ວັນເສົາ ວັນທີ 22 ເດືອນ 8 ເນາະ ຫຼືວ່າເດືອນສິງຫາ 2569 ນັ້ນເອງທຸກຄົນເນາະ. ຕອນນີ້ບ່າວລົດກໍຢູ່ທີ່ຄອງມະຫານາກເນາະທຸກຄົນເນາະ ຄອງມະຫານາກເນາະ. ມື້ນີ້ດຽວບ່າວລົດຈະພາເລາະໄປໃສກະຕາມໄປເບິ່ງໄປຊົມພ້ອມໆກັນເລີຍທຸກຄົນເນາະ. ຕອນນີ້ບ່າວລົດກໍຢູ່ທີ່ແຍກຜ່ານຟ້າປະເທດໄທນັ້ນເອງເນາະທຸກຄົນ. ຕົງນີ້ກໍຈະເປັນຫຼາຍແຍກຊະເຫຼືອເກີນທຸກຄົນເນາະ. ຄ່ອນຂ້າງທີ່ຈະ ຖ້າຜູ້ໃດບໍ່ເຄີຍມາກະເປັນງົງໆເນາະ ຖ້າຜູ້ໃດຂັບລົດມາເນາະ. ແຕ່ຖ້າຜູ້ໃດເຄີຍມາແລ້ວກະບໍ່ແມ່ນບັນຫາເນາະທຸກຄົນເນາະ. ກະຂໍໃຫ້ທຸກຄົນເດີນທາງປອດໄພກັນແລ້ວກັນເນາະ. ຖະໜົນເສັ້ນນີ້ກໍຄືຈະມຸ່ງໜ້າໄປອະນຸສາວະລີປະຊາທິປະໄຕເນາະທຸກຄົນເນາະ. ນີ້ຄືບັນຍາກາດໃນຕອນນີ້ເນາະ. ມື້ນີ້ກະ ຊ່ວງນີ້ກະເປັນເວລາທ່ຽງໜ້ອຍໆທຸກຄົນເນາະ. ແດດບໍ່ຄ່ອຍມີເລີຍທຸກຄົນ. ມື້ນີ້ມືດຄຶ້ມເນາະ. ສະພາບອາກາດກະສ່ຳທຸກຄົນເຫັນນຳກັນເລີຍ ເໝືອນເມກຈະຫຼາຍ ຫຼືວ່າຝົນກຳລັງຈະມາເລີຍເນາະທຸກຄົນເນາະ. ບ່າວລົດກໍຈະພາທຸກຄົນໄປເບິ່ງໄປຊົມບັນຍາກາດສວນດອກດາວເຮືອງນັ້ນເອງທຸກຄົນ. ເຂົ້າມາແລ້ວກໍຝາກເປັນກຳລັງໃຈໃຫ້ບ່າວລົດນີ້ເດີທຸກຄົນ. ຕອນນີ້ບ່າວລົດກໍຢູ່ທີ່ໜ້າວັດເນາະທຸກຄົນເນາະ. ດຽວບ່າວລົດຈະຂຶ້ນໃຫ້ເບິ່ງວ່າວັດໃດເນາະ. ບ່າວລົດຢ້ານອ່ານບໍ່ຖືກທຸກຄົນເນາະ. ດຽວບ່າວລົດຈະຂຽນບອກທຸກຄົນກັນແລ້ວກັນເນາະ. ສວນດອກດາວເຮືອງ ໜ້າວັດນັ້ນເອງທຸກຄົນເນາະ. ບັນຍາກາດໂຄດດີເລີຍທຸກຄົນເນາະ. ນີ້ຄືສວນດອກດາວເຮືອງນັ້ນເອງເນາະທຸກຄົນເນາະ. ສວຍງາມມາກໆ. ຕອນນີ້ບ່າວລົດກະກຳລັງພາທຸກຄົນຍ່າງໄປເບິ່ງອະນຸສາວະລີປະຊາທິປະໄຕຂອງປະເທດໄທນັ້ນເອງທຸກຄົນເນາະ. ຕາມໄປເບິ່ງໄປຊົມພ້ອມໆກັນເລີຍທຸກຄົນເນາະ. ຕອນນີ້ບ່າວລົດກະຢູ່ທີ່ອະນຸສາວະລີປະຊາທິປະໄຕປະເທດໄທທຸກຄົນເນາະ, ກະຄືຢູ່ຕໍ່ໜ້າຂອງບ່າວລົດ ແລະກະທຸກໆຄົນທີ່ກຳລັງຊົມຄລິບຂອງບ່າວລົດນັ້ນເອງທຸກຄົນເນາະ. ກະມີປະຫວັດມາກມາຍທຸກຄົນເນາະ, ກະບ່າວລົດກະບໍ່ຮູ້ປານໃດ ຮູ້ແຕ່ວ່າໃນຂ່າວເນາະ. ມື້ນີ້ກະມາເຫັນຕົວຈິງເນາະ ຫຼືວ່າໄດ້ພາທຸກຄົນມາເບິ່ງມາຊົມບັນຍາກາດອະນຸສາວະລີປະຊາທິປະໄຕປະເທດໄທນັ້ນເອງທຸກຄົນເນາະ. ກະປະມານນີ້ທຸກຄົນເນາະ. ມາຮອດນີ້ບ່າວລົດກະຂໍຂອບບຸນຂອບຄຸນທີ່ເຂົ້າມາເບິ່ງມາຊົມ ເຂົ້າມາໃຫ້ກຳລັງໃຈບ່າວລົດ. ບ່າວລົດກະຈະຂໍຈົບຄລິບລົງພຽງສ່ຳນີ້. ພໍ້ກັນໃໝ່ຄລິບຕໍ່ໄປທຸກຄົນ.